ມາແລ້ວເນາະ ມີໄຂ່ ມີຫອຍເນາະ ມີຖົ່ວເນົ່າ ມາ ເຕົ້າຫູ້ເນາະ ປະມານນີ້. ສະບາຍດີເນາະ ພໍ່ແມ່ພີ່ນ້ອງ ພົບກັບບ່າວໂລອີກແລ້ວເນາະ. ມື້ນີ້ຈະພາໄປກິນເຂົ້າປຸ້ນຢູ່ຫວຽດນາມເລີຍ. ເປັນຈັ່ງໃດ ໄປເບິ່ງນຳກັນເນາະ ວ່າເຂົ້າປຸ້ນຫວຽດນາມເປັນແນວໃດເນາະ. ເອົາ ຢ່າລືມຕິດຕາມ. ບັນຍາກາດຍາມເຊົ້າທີ່ແຂວງແທງຮວາ ສສ ຫວຽດນາມ. ນີ້ກໍຄືຮ້ານຂາຍເຂົ້າໜຽວເນາະ cơm sôi. Em đi ăn bún thôi. ຂາຍຊາລາເປົາເນາະ. Quay bánh bao này, quay bánh bao này. ໂອ້ ຊາລາເປົາ. Bánh bao Việt Nam, bánh bao Việt Nam. ຊາລາເປົາຫວຽດນາມ. Wow. ຕຸກແອງ. Không có đâu. ເຮົາໄປກິນເຂົ້າປຸ້ນນຳກັນເດີ. ມາຮອດແລ້ວເນາະ ຮ້ານເຂົ້າປຸ້ນ. Ăn bún. Em xin chúc em nhé. Dạ. Ơ, lần này quay à? Chưa. Chưa quay được. ເຄື່ອງເສີເຂົ້າປຸ້ນເຂົາເຈົ້າເນາະ. Trứng à? Dạ. Quay về để làm hàng à? Từ từ đã nha. Từ từ đã hãy quay. Đây, đủ quay về để mà làm hàng nhá, này. Đấy. ມີໄຂ່ເນາະ ໄຂ່ນົກກະທາ ໄຂ່ trứng con à. Trứng cút này. Trứng cút này. Mọc này, cua này, ốc này, đậu này, rau thơm này. ອັນນີ້ຄື ốc này. ຫອຍເນາະ. Ăn bún gì chắc? Bò thôi nhá, bò không ăn. ເຮົາໄປກິນນຳກັນ. Tôi có đầy đủ rồi ạ. ເຂົາເຈົ້າກໍມີໝາກເຜັດໝາກນາວເລີຍນະນີ້ ມີນ້ຳຈ້ຳ. ແລ້ວກໍມີແຈ່ວ ອັນນີ້ໜ້າຈະເປັນໝາກຖົ່ວເນົ່າເນາະ. ມາຕັ້ງກອງກິນນຳກັນນະ. ບຸນຫວຽດນາມ ເຄີຍໄດ້ມາຫວຽດນາມຢ່າລືມເນາະ. ຮອດດອກ. ກິນເຝີ ກິນເຂົ້າປຸ້ນຢູ່ຫວຽດນາມຈ້າ ຕ່າງກັບຢູ່ລາວເຮົາ. ຢູ່ລາວເຮົາຈະມີເຄື່ອງປຸງຫຼາຍ ນ້ຳປາ ປາ ຊີອິ້ວ ຫຼືວ່ານ້ຳຕານ ເຜັດ ແຕ່ວ່າຢູ່ຫວຽດນາມຊິປຸງໜ້ອຍດຽວ ແລ້ວກໍແຊບ ໄດ້ລົດຊາດສະເພາະທີ່ເຈົ້າຂອງຮ້ານໄດ້ກຳນົດເດີ. ແຊບ ມາເດີ ມາເດີ ກິນນຳກັນເດີ. ແປະກັບໂຮງຮຽນນີ້ເນາະ. ໃຊ່. ເອົາເນາະ ຄລິບນີ້ຂໍຈົບລົງສ່ຳນີ້ເນາະ. ຖ້າຫາກເຈີຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປເນາະ. ຄລິບນີ້ສ່ຳນີ້ ບາຍ.